ສະບາຍດີພີ່ນ້ອງ ມາພົບກັບຊ່ອງຜູ້ໄທ Channel ເຂົ້າຄົວຄືເກົ່າພີ່ນ້ອງ ຊິມາດັງໄຟນະ ດັງໄຟຊິລວກຜັກພີ່ນ້ອງ ເດ້ຜັກ ເກັບມາຕັ້ງແຕ່ໃນສວນ ຜັກຕຳນິນພີ່ນ້ອງ. ລວກຜັກຕຳນິນຊິເຮັດແຈ່ວກິນພີ່ນ້ອງ. ອຸ້ຍ ແຕກ ຖ່ານຫຍັງຊິແຕກແທ້. ເອົາປະໄວ້ ລໍຖ້າໝໍ້ຟົດຊິລວກຜັກເນາະ. ໝໍ້ຟົດແລ້ວ ລວກຜັກ ຜັກຕຳນິນພວມກຳລັງປົ່ງໃໝ່ ຫຼາຍຄັກເລີຍ. ອັດໄວ້ ໄລ່ໝາກນີ້ມາພີ່ນ້ອງ ໝາກຕູມອິນເດຍ ນີ້ ເຂົາວ່າມາຕຳແຈ່ວມັນແຊບ ເລີຍຊິລອງເອົາມາຕຳແຈ່ວເບິ່ງ ຂົ້ວ ເຂົາວ່າຂົ້ວມັນຫອມໆ ແລ້ວກໍມາຕຳແຈ່ວ ບໍ່ເຄີຍກິນດອກ ໝາກມັນນີ້ ເຄີຍກິນແຕ່ຍອດມັນເນາະ ຍອດມັນເຮົາເອົາມາກິນກັບກ້ອຍກັບລາບ ເຂົາວ່າມັນຫອມມັນແຊບຕຳແຈ່ວ ດຽວຊິເອົາມາລອງເບິ່ງມື້ນີ້. ໂອ້ ຜັກຕຳນິນ ສຸກລະ ສຸກລະ ສຸກລະ. ຂົ້ວໝາກຕູມອິນເດຍ ໝາກຄືໝາກແຄນນີ້ເນາະ ຄືໝາກແຄນທາງເໜືອຄັນນີ້. ແຕກປອກແຕກປອກແຕກເລີຍ. ຄືກັນກັບຂົ້ວງາເລີຍເນາະ ສຽງດັງແຕກປອກແຕກປອກແຕກເລີຍ. ຫອມເດີ ຫອມ ຄ້າຍຄືຜັກຊີເນາະ ກິ່ນມັນນີ້ນະ. ໜັງອຸ່ນໄວ້ແລ້ວລະພີ່ນ້ອງ ອຸ່ນໃຫ້ມັນຮ້ອນ ເພາະວ່າຕົ້ມໜັງແລ້ວກໍຊອຍໆ ເອົາເຂົ້າຕູ້ເຢັນປະໄວ້ ແລ້ວເອົາອອກມາອຸ່ນ. ປຸງໃສ່ຂະເນາະ ໃສ່ຂະເນາະກ່ອນໜ້ອຍໜຶ່ງ ຢ່າມັນເຄັມ ເພາະວ່າໜັງມັນນົວນະ. ໃສ່ບັກພິກຂົ້ວ ແຈ່ວໜັງຕ້ອງເຮັດຊິເຜັດໆແດ່ເນາະ ມັນຈັ່ງຊິແຊບ ແຈ່ວໜັງ. ປາດ ຫອມພີ່ນ້ອງ ຫອມຄັກອີ່ຫຼີ ໃສ່ກັບໝາກຕູມອິນເດຍນີ້. ໂອ້ ຊີມເບິ່ງກ່ອນ. ນົວຈ້ະ ບໍ່ຫາໃສ່ເກືອເນາະ. ອໍ ມີແຕ່ຕອນບັກພິກເລີຍ. ເຜັດຄັກ ເຜັດຄັກຄັກ. ແລ້ວແລ້ວພີ່ນ້ອງ ອາຫານເຊົ້າ ອາຫານເຊົ້າຂອງມື້ນີ້ ລວກຜັກ ລວກຜັກແຈ່ວໜັງພີ່ນ້ອງ ຍັງຖ້າຕັ້ງແຕ່ເຂົ້າ ຍັງຄ້າງໝໍ້ເຂົ້າຢູ່ ໜຶ້ງເຂົ້າບໍ່ທັນສຸກພີ່ນ້ອງ ລໍຖ້າກ່ອນຈັກເລັກຈັກນ້ອຍເນາະພີ່ນ້ອງເນາະ. ມາພີ່ນ້ອງ ກິນເຂົ້າເຊົ້ານຳກັນພີ່ນ້ອງ ເຂົ້າຮ້ອນໆເລີຍ ກັບແຈ່ວໜັງ. ປ້າ ສະມາແດງຄັກ ຊ່ຳຊິເຜັດແລ້ວນີ້ ແດງຄັກແດງແນ່. ແຈ່ວໜັງ ລວກຜັກ. ແຊບ. ຜັກຕຳໜຶ້ງ. ເຂົ້າກໍຮ້ອນ ແຈ່ວກໍເຜັດເນາະ. ຕອນໜັງຂອງຄວາມໃຫຍ່. ປ້າໂທ້ ຕອນໃນບັກໃຫຍ່ໆ ເຮັດແຈ່ວໜັງຈົນບໍ່ໄດ້ຫາໃສ່ປາແດກ ບໍ່ໄດ້ຫາໃສ່ເກືອ ພີ່ນ້ອງເອີຍ ໜັງມັນນົວແລ້ວແຫຼະເນາະ. ໃສ່ເຂົ້າເນາະກັບບັກພິກ. ແຊບແຮງໆ ແຊບຫຼາຍ ແຊບພີ່ນ້ອງ ແຈ່ວໜັງ. ຢາກເສຍດາຍແຕ່ວ່າເຜັດແຮງເນາະພີ່ນ້ອງເນາະ ເຜັດຫຼາຍ. ສຳລັບຄລິບນີ້ຂໍຈົບພຽງສ່ຳນີ້ເດີພີ່ນ້ອງເດີ.